ນ້ອງຊື່ຄຳດາເດີ. ໂດຍ ອາຍຸຈັກປີ? ອາຍຸ 30 ປີ. ໂດຍ ເປັນແມ່ລ້ຽງດ່ຽວ. ແມ່ນ. ໂອ້ ມາເປີດໃຈເນາະມື້ນີ້. ໂດຍ. ມັກຜູ້ບ່າວທາງໃດ? ຝັ່ງໄທ ແລ້ວກະປະເທດນອກ. ເລື່ອງອາຍຸຂອງເພິ່ນເດ? ອາຍຸນີ້ 30 ຂຶ້ນໄປ ນ້ອຍລົດລົງມາ 30 ບໍ່ເອົາ. ແບບເຈົ້າລ້ຽງລູກຜູ້ດຽວແບບນີ້ ເປັນແນວໃດຄວາມຮູ້ສຶກເຈົ້າ? ເມື່ອຍ ບາງຄັ້ງກະນັ່ງນ້ຳຕາໄຫຼ ບອກບໍ່ຖືກຄວາມຮູ້ສຶກ ມັນກະມີເປັນບາງຊ່ວງອະ. ໂດຍ ຄິດທໍ້ແທ້ຢູ່ບໍ່? ເຄີຍ. ໂອ້ ຄິດມາເປັນແນວໃດ ແບບຕ່ຳໃຈ? ຕ່ຳໃຈ ແບບບາງທີກະນັ່ງຢູ່ກະນ້ຳຕາໄຫຼ ແລ້ວລູກກະຖາມວ່າ ແມ່ເປັນຫຍັງ? ບອກບໍ່ໄດ້ເປັນຫຍັງ. ແບບເປັນຫຍັງຄືເຮົາຕ້ອງມາເຈີແບບນີ້ຫັ້ນນະ. ໂດຍ ສະບາຍດີ. ສະບາຍດີ. ໂດຍ ສະບາຍດີ ຜູ້ສາວໂສດເນາະ. ໂດຍ. ມາພົບພໍ້ກັນຄັ້ງແລກ ຢາກໃຫ້ແນະນຳຊື່. ໂດຍ ນ້ອງຊື່ຄຳດາເດີ. ໂດຍ ອາຍຸຈັກປີ? ອາຍຸ 30 ປີ. ສາວຄຳດາອາຍຸ 30 ປີ. ໂດຍ. ເຄີຍມີຄອບຄົວບໍ່? ເຄີຍ. ເຄີຍເນາະ. ໂດຍ ມີລູກນຳກັນບໍ່? ຫຍັງນະ? ມີລູກນຳກັນບໍ່? ມີລູກນຳກັນໜຶ່ງຄົນ. ຜູ້ຍິງຜູ້ຊາຍ? ຜູ້ຊາຍ. ປັດຈຸບັນນີ້ອາຍຸຈັກປີແລ້ວ? ປັດຈຸບັນນີ້ອາຍຸ 5 ປີ. ໃຫຍ່ແລ້ວເນາະ. ໂດຍ. ໂດຍ ເປັນແມ່ລ້ຽງດ່ຽວ. ແມ່ນ. ໂອ້ ໂດຍ ໂສດມາໄດ້ຈັກປີແລ້ວ? ໂສດມາກະໄດ້ 5 ປີ ເພາະວ່າປະກັບຜົວຕັ້ງແຕ່ລູກຢູ່ໃນທ້ອງ. ໂອ້ ໂອ້ ຕັ້ງແຕ່ລູກຢູ່ໃນທ້ອງ ໂດຍ ເລີກລາກັນ. 5 ປີກວ່າ. ຄືວ່າປ່ອຍໃຫ້ຕົວເອງໂສດມາດົນແທ້ ຄືວ່າຜູ້ຈົບຜູ້ງາມ? ຄືແບບ ຖາມວ່າມີຜູ້ມາລົມບໍ່? ມີ ແຕ່ຄືເພິ່ນແບບ ເພິ່ນຮັບນ້ອງບໍ່ໄດ້ ແບບນ້ອງມີລູກຕິດ. ເອີ ເພິ່ນຮັບຈຸດນີ້ບໍ່ໄດ້. ແມ່ນ. ໂອ້ ອໍ ກໍມີບໍ່ ແບບນີ້ຫາ ຜູ້ຊາຍແບບນີ້? ພໍນ້ອງບອກວ່ານ້ອງມີລູກເນາະ ເພິ່ນກະຕີໂຕອອກຫ່າງ ກໍເລີຍ ນ້ອງກໍເລີຍຄິດວ່າ ເອີ ມັນບໍ່ໂອເຄແຫຼະ. ຄິດແຕ່ວ່າບໍ່ໂອເຄເນາະ. ໂດຍ. ໂອ້ ກໍເລີຍວ່າຍັງເປັນໂສດມາເຖິງມື້ນີ້. ໂດຍ. ເພາະວ່າແຕ່ລະຄົນເຂົ້າມານີ້ເພິ່ນຮັບລູກເຈົ້າບໍ່ໄດ້. ໂດຍ. ມາເປີດໃຈເນາະມື້ນີ້. ໂດຍ. ມັກຜູ້ບ່າວທາງໃດ? ຝັ່ງໄທ ແລ້ວກະປະເທດນອກ. ຝັ່ງລາວເດ? ຝັ່ງລາວບໍ່ຢາກປານໃດ ເພາະວ່າເຄີຍລົມມາແລ້ວ ເພິ່ນຮັບນ້ອງບໍ່ໄດ້ ແບບນ້ອງມີລູກຕິດແບບນີ້ນະ. ໂອ້ ຮັບບໍ່ໄດ້ເນາະ. ໂດຍ. ເພາະວ່າມີລູກຕິດ ກໍເລີຍຂໍເປັນໜຸ່ມໄທ. ໂດຍ. ແລ້ວກະເມືອງນອກເນາະ. ໂດຍ. ເລື່ອງອາຍຸຂອງເພິ່ນເດ? ອາຍຸນີ້ 30 ຂຶ້ນໄປ ນ້ອຍລົດລົງມາ 30 ບໍ່ເອົາ. ໂອ້ 30 ຂຶ້ນໄປ ຂຶ້ນຮອດໃສ? ຂຶ້ນຮອດ 70. ເຈົ້າຮັບໄດ້ແທ້ບໍ່? ຮັບໄດ້ແທ້. ຄະແນນເພິ່ນຮັບໃນໂຕນ້ອງໄດ້ວ່ານ້ອງເປັນແມ່ລ້ຽງດ່ຽວ ມີລູກຕ້ອງດູແລກັບແມ່ອີກໜຶ່ງຄົນ. ໂອ້ ເຈົ້າເຄີຍລົມບໍ່ຜູ້ບ່າວ 70 ປີນີ້? ເຄີຍນະ ແຕ່ຢູ່ໆເພິ່ນກໍຫາຍໄປເລີຍ ກໍບໍ່ຮູ້ວ່າເຫດຜົນຫຍັງ. ໂອ້ ເຈົ້າເຫັນໜ້າເຫັນຕາເພິ່ນ ບໍ່? ບໍ່ເຄີຍເຫັນໜ້າ ແຕ່ໂທແຄ່ລົມເສີຍໆ. ໂອ້ ແຕ່ເພິ່ນບອກອາຍຸໄວ້ນີ້ 70 ເນາະ. ໂດຍ. ແຕ່ວ່າໃນກໍລະນີທີ່ວ່າ 70 ປີນີ້ ເຈົ້າເອົາເຮັດສາມີໄດ້ແທ້ບໍ່? ໄດ້ແທ້ ຄະແນນເພິ່ນຮັບປະຫວັດນ້ອງໄດ້ ອະດີດແບບນີ້. ອະດີດ. ອະດີດກໍຄືນ້ອງເຄີຍມີຜົວມາ ແລ້ວກໍມີລູກຕິດ ຕ້ອງດູແລແມ່ອີກໜຶ່ງຄົນ. ໂດຍ ໂດຍ ໂອ້ ຕ້ອງຮັບໄດ້ເນາະ. ໂດຍ. ຖືວ່າເຈົ້າກໍບໍ່ຕິອາຍຸເພິ່ນ. ບໍ່ຕິ. ເຈົ້າບໍ່ມັກຜູ້ຊາຍແບບໃດ? ນ້ອງບໍ່ມັກຜູ້ຊາຍບໍ? ຄືແບບບໍ່ເດັ່ນມາກ ອະ ເອົາງ່າຍໆ ນ້ອງຫັ້ນຮັບໄດ້ເບິດ ຮັບໄດ້ກໍຄືກິນເຫຼົ້ານີ້ກໍເປັນຍາມເທດສະການສົງການປີໃໝ່ນີ້ກິນໄດ້ ເອີ ຢາສູບນີ້ກໍຮັບໄດ້ ແຕ່ແຄ່ບໍ່ສູບມາຢ່າງດຽວ. ອັນນີ້ ອັນນີ້ຮັບບໍ່ໄດ້. ບໍ່ໄດ້ແທ້ເນາະ. ໂດຍ. ໂອ້ ຕົງເລີຍເນາະ ສາວຄຳດາເນາະ. ໂດຍ. ເວົ້າຕົງເລີຍເນາະ ນີ້ແຫຼະທຸກຄົນເອີຍ ຄົນຈິງ. ສິ່ງທີ່ບໍ່ມັກຄືສິ່ງດຽວນີ້. ໂດຍ. ໂອ້ ກິນເຫຼົ້າກິນເບຍຮັບໄດ້ເບິດ. ໄດ້. ສູບຢາຮັບໄດ້. ໂດຍ. ຄົນໃນສະແດງເລື່ອງສະນະແບບວ່າ ບໍ່ມີສະເປັກ ບໍ່ມີ. ໂດຍ ຄະແນນເຂົ້າມາແລ້ວ ແຕ່ແຄ່ນ້ອງແບບຢູ່ດ້ວຍແລ້ວອົບອຸ່ນສະບາຍໃຈ ນ້ອງເປັນຄົນບໍ່ມີສະເປັກ ແບບໃດກໍໄດ້ ຂາວດຳເຕ້ຍໄດ້ເບິດ. ເວົ້າແທ້ບໍ່? ເວົ້າແທ້. ເອີ ໂດຍ ທຸກຄົນເດ້ ກໍຫວັງວ່າຊິຖືກໃຈໜຸ່ມໆຫຼາຍຄົນຢູ່ເນາະ ບໍ່ມີສະເປັກ ສູງດຳເຕ້ຍໄດ້ເບິດ. ໂອ້ ສາວຄຳດາ ບໍ່ມີຂໍ້ຕິແດ່ບໍ່? ບໍ່ນະ ກໍແບບຄະແນນເພິ່ນດູແລເຮົາໄດ້ແຄ່ນີ້ພໍ ແລ້ວກໍຮັບລູກເຮົາໄດ້. ສ່ຳນີ້. ໂດຍ. ໂອ້ ອ້າວ ມີຫຼາຍຢູ່ດອກຊັ້ນເນາະ ເພາະວ່າໜຸ່ມໄທ ໜຸ່ມເມືອງນອກເພິ່ນໜ້າຈະບໍ່ຕິເນາະໃນຈຸດນີ້ ເພາະວ່າເພິ່ນອາຍຸຫຼາຍ ເພິ່ນກໍໜ້າຈະເຄີຍມີຄືກັນເນາະ. ເພິ່ນເປັນພໍ່ຮ້າງພໍ່ໝ້າຍລູກຕິດກໍໄດ້ບໍ່? ໄດ້. ເຈົ້າກໍບໍ່ຕິເນາະ? ບໍ່ຕິ ກໍຕ່າງຄົນຕ່າງທຳໜ້າທີ່ກັນໄປ. ໂດຍ ໃຫ້ກຽດຊຶ່ງກັນແລະກັນ. ໂດຍ. ໂດຍ ມີສາມີໄປຢູ່ນຳໄດ້ບໍ່? ແບບໃດ? ໄປຢູ່ນຳສາມີ. ໄດ້ ເພາະວ່ານ້ອງກໍບໍ່ໄດ້ມີພາລະອີ່ຫຍັງ ກໍມີແຕ່ລູກ ຂໍພຽງເອົາລູກໄປນຳໄດ້ເດ້. ໂອ້. ຖ້າບໍ່ເອົາລູກໄປນຳກໍຄືບໍ່ໄປ. ເພິ່ນຕ້ອງອະນຸຍາດໃຫ້ເຮົາເອົາລູກໄປນຳເນາະ. ແມ່ນ. ໂອ້ ຈັ່ງຊິໄປສ້າງໄປສານຳເພິ່ນໄດ້. ໂດຍ. ສາວຄຳຫຼ້າມີເອື້ອຍນ້ອງຢູ່ບໍ່ຊະ? ມີຢູ່ ເອື້ອຍນ້ອງທັງໝົດຫ້າຄົນ. ຜູ້ຍິງເບິດ. ຜູ້ຍິງເບິດ. ໂດຍ. ເຈົ້າເປັນລູກຄົນທີເທົ່າໃດ? ເປັນຄົນທີສາມ. ຄົນທີສາມ. ໂດຍ. ກໍຖືວ່າໄປຢູ່ນຳສາມີໄດ້ເນາະ. ໂດຍ. ຍັງມີຜູ້ຢູ່ນຳແມ່ຢູ່ເນາະ. ໂດຍ. ມີເຮືອນເປັນຂອງຕົວເອງບໍ່ທຸກມື້ນີ້? ທຸກມື້ນີ້ບໍ່ ຍັງຢູ່ນຳແມ່ຢູ່. ຍັງບໍ່ມີເຮືອນເນາະ. ໂດຍ. ໂດຍ. ເຈົ້າຊິມີເວລາໂອ້ລົມຜູ້ບ່າວຢູ່ບໍ່ຊະ? ມີຫັ້ນແຫຼະ ເລີກວຽກມາກໍ 3 ໂມງ. ເຈົ້າເຮັດວຽກບໍ່ທຸກມື້ນີ້? ໂດຍ ເຮັດວຽກຢູ່ໂຮງງານຢາສູບ. ໂອ້ ເຂົ້າງານຈັກໂມງ? ເຂົ້າງານ 7 ໂມງເຄິ່ງ. ເລີກເດ້ຊະ? ເລີກ 3 ໂມງ. ເວລາໂອ້ລົມຜູ້ບ່າວນີ້ 3 ໂມງຂຶ້ນເມືອເນາະ? ໂດຍ. ກາງຄືນເຈົ້ານອນຈັກໂມງຊະ? ກາງຄືນ 8 ໂມງຂ້ອຍກໍນອນແລ້ວ. ໂອ້ ເພາະຕອນເຊົ້າຂ້ອຍຕ້ອງຕື່ນແຕ່ເຊົ້າເດ້. ອໍ ເຈົ້າຕື່ນຈັກໂມງ? ຂ້ອຍຕື່ນ 6 ໂມງ ຫຼືວ່າ 5 ໂມງເຊົ້າ ຂ້ອຍກໍຕື່ນແລ້ວ. ໂອ້ ເຈົ້າໄປເຮັດວຽກຢູ່ຫັ້ນດົນແລ້ວບໍ່? ຫາກໍໄດ້ 5 ເດືອນ. ເປັນແນວໃດເງິນຄຳ? ເງິນຄຳກະບໍ່ພໍໃຊ້ພໍຈ່າຍ ແຕ່ກະເຮັດ ເພາະວ່າໄດ້ຢູ່ນຳລູກນະ. ໂອ້ ໂດຍ ຄັນໄປໄກບັດຄິດຮອດລູກ. ໂດຍ. ເຈົ້າເຄີຍໄປໄທຢູ່ບໍ່ຊະ? ເຄີຍ. ເຈົ້າຂຶ້ນມາດົນບໍ່? ດົນແລ້ວ ໄດ້ 5 ເດືອນແລ້ວນະ. ໂອ້ ຂຶ້ນມາແຕ່ໄທໄດ້ 5 ເດືອນແລ້ວ. ໂດຍ. ເປັນແນວໃດ ບໍ່ຢາກໄປອີກບໍ່? ກໍຢາກໄປ ແຕ່ວ່າຄິດຮອດລູກ. ມາຢູ່ນຳກັນແລ້ວຮູ້ສຶກມີຄວາມຜູກພັນເນາະ. ໂດຍ. ໂດຍ ຖ້າວ່າເຈົ້າມີຄົນໃໝ່ນີ້ ມີສາມີແບບນີ້ນະ ລູກເຈົ້າບໍ່ຕິບໍ່? ເຄີຍຖາມເພິ່ນນະ ເພິ່ນບອກວ່າບໍ່ຕິ. ໂອ້ ຮັບໄດ້ເນາະ. ໂດຍ. ເພິ່ນກໍຄືຊິຢາກໄດ້ພໍ່ໃໝ່ແລ້ວລະເນາະ. ເພິ່ນບອກວ່າຫາພໍ່ໃໝ່ມາລ້ຽງ ໄດ້ຊື້ຂອງເລ່ນຢູ່ນີ້. ໂດຍ ແມ່ນແຫຼະ ຜູ້ຊາຍເນາະ ຂອງເລ່ນເພິ່ນຕ້ອງມີແຫຼະເນາະ. ໂດຍ. ແບບເຈົ້າລ້ຽງລູກຜູ້ດຽວແບບນີ້ ເປັນແນວໃດຄວາມຮູ້ສຶກເຈົ້າ? ເມື່ອຍ ບາງຄັ້ງກະນັ່ງນ້ຳຕາໄຫຼ ບອກບໍ່ຖືກຄວາມຮູ້ສຶກ ມັນກະມີເປັນບາງຊ່ວງອະ. ໂດຍ ຄິດທໍ້ແທ້ຢູ່ບໍ່? ເຄີຍ. ໂອ້ ຄິດມາເປັນແນວໃດ ແບບຕ່ຳໃຈ? ຕ່ຳໃຈ ແບບບາງທີກໍນັ່ງຢູ່ກໍນ້ຳຕາໄຫຼ ແລ້ວລູກກໍຖາມວ່າ ແມ່ເປັນຫຍັງ? ບໍ່ໄດ້ເປັນຫຍັງ. ແບບເປັນຫຍັງຄືເຮົາຕ້ອງມາເຈີແບບນີ້ຫັ້ນນະ ພໍ່ເພິ່ນກໍຄືບໍ່ສົ່ງແດ່ແບບນີ້ນະ. ໂອ້ ບໍ່ໄດ້ສົ່ງເລີຍບໍ່? ບໍ່. ໂອ້ ຄົນບ້ານດຽວກັນບໍ່? ຄົນລະໝູ່ບ້ານ. ຄົນລະໝູ່ບ້ານ. ໂດຍ. ແບບເພິ່ນເຫັນລູກເຫັນເຕົ້າ ເພິ່ນກໍບໍ່ໄດ້ທັກບໍ່ໄດ້ຖາມບໍ່? ມັນບໍ່ໄດ້ມາເລີຍ ບໍ່ໄດ້ເຫັນ. ບໍ່ໄດ້ຫຼຽວແລເລີຍເນາະ. ໂດຍ. ໂອ້ ຖືວ່າແບບຂາດກັນເປັນທາງການເລີຍເນາະ. ໂດຍ. ລ້ຽງລູກຜູ້ດຽວ ຄວາມຮູ້ສຶກກໍຊິເມື່ອຍແດ່ເນາະ. ໂດຍ. ອ່ະ ຕໍ່ໄປອາດຈະມີຄົນມາລ້ຽງຊ່ອຍ ສາວຄຳຫຼ້າເອີຍ. ໂດຍ ຂອບໃຈ ຂໍໃຫ້ພໍ້ກໍແລ້ວກັນ. ຖ້າພໍ້ນີ້ເຈົ້າພ້ອມຊິເອົາເລີຍບໍ່? ພ້ອມຊິເອົາເລີຍ. ເວົ້າແທ້ບໍ່? ເວົ້າແທ້. ຕ້ອງຄຸຍກັນດົນບໍ່? ເດືອນດຽວ ອ່ະ ໃຫ້ເວລາເດືອນດຽວ ສູງສຸດກໍ ອ່ະ 2 ເດືອນກໍເຂົ້າໃຈກັນແລ້ວ ຖ້າຄົນແບບເຂົາຈິງໃຈກັບເຮົາອະ. ບໍ່ຕ້ອງຄຸຍກັນດົນເນາະ. ໂດຍ. ໂອ້ ເດືອນໜຶ່ງຫາ 2 ເດືອນເທົ່ານັ້ນ. ໂດຍ. ຖ້າວ່າເພິ່ນຢາກມາຮ້ອງມາຂໍເອົາ? ເອົາ. ແທ້ເນາະ? ແທ້. ບໍ່ຕົວະເນາະ? ໂດຍ. ມີເດ້ຄົນທີ່ແບບວ່າຕ້ອງການຄຸຍເດືອນ 2 ເດືອນແລ້ວພ້ອມເອົາເລີຍນີ້ນະເນາະ. ໂດຍ ນ້ອງກໍພ້ອມນະ. ໂດຍ ໂດຍ. ເຮັດງານເຈົ້າໄດ້ເງິນເດືອນເທົ່າໃດ ສາວຄຳຫຼ້າ? 4 ລ້ານ. 4 ລ້ານ. ໂດຍ. ໂອ້ ເດືອນໜຶ່ງນີ້ກຸ້ມບໍ່ກັບລູກນີ້? ບໍ່ກຸ້ມ ບາງເດືອນກະໄປຢືມເພິ່ນກ່ອນນີ້. ທຸກມື້ນີ້ຄ່າຄອງຊີບແພງເນາະ. ໂດຍ. ແລ້ວບັດຊື້ເຂົ້າກິນພ້ອມອັນນີ້ນະ. ໂອ້ ເຈົ້າບໍ່ໄດ້ເຮັດນາ? ບໍ່ມີຜູ້ຊາຍໃນເຮືອນ ບໍ່ມີພໍ່ ຢູ່ແຕ່ກັບແມ່ກັບລູກຊາຍຄົນໜຶ່ງ. ໂອ້ ຄືຫາເງິນຊື້ເຂົ້ານຳ. ໂດຍ. ເດືອນໜຶ່ງເບິດຈັກສອບ ສາວຄຳຫຼ້າ? ເດືອນໜຶ່ງເບິດ ຖ້າເປັນເຂົ້າເປືອກກະສີ່ສອບ. ຖ້າເປັນເຂົ້າສານກະສອງສອບ. ໂອ້ ດຽວນີ້ສອບລະເທົ່າໃດ ສາວຄຳຫຼ້າ? ສອບລະ 800,000. ປ້າເນາະ 50 ໂລ 800,000. ໂອ້ ຖືວ່າແພງເນາະ. ໂດຍ ສອບໜຶ່ງນີ້ເນາະ. ເງິນເດືອນກໍຫາຍໄປແລ້ວກ້ອນໜຶ່ງ. ຊື້ພິກປາແດກມົວກໍບໍ່ພໍແລ້ວນີ້. ແມ່ນແຫຼະເນາະ. ແບບເຈົ້າໄດ້ໃຊ້ສ່ວນໂຕເຈົ້າຢູ່ບໍ່? ສ່ວນຕົວກໍໃຊ້ຢູ່ ແຕ່ກໍບໍ່ເຖິງຮອດ 500,000 ບາງເດືອນກໍແທບຊິບໍ່ໄດ້ຊື້ຊ້ຳ ແບບອີ່ຫຍັງແບບຂາດໄດ້ກໍຢວນໆໄປແບບນີ້ນະ. ແບບບໍ່ຈຳເປັນເຮົາກໍບໍ່ຕ້ອງຊື້ເລີຍແບບນີ້ນະ. ໂອ້ ຖ້າຊື້ດີກໍຄືບໍ່ພໍ. ໂດຍ ໂດຍ ກໍສະແດງວ່າແບບເຄື່ອງໃຊ້ສອຍເຈົ້ານີ້ແທບຊິບໍ່ໄດ້ຊື້ເນາະ. ບໍ່. ມີຫຍັງກໍໃຊ້ໆໄປນະ. ໂດຍ ເພື່ອວ່າປະຢັດ. ໂດຍ. ແຕ່ກໍຍັງບໍ່ກຸ້ມຢູ່. ໂດຍ. ໂອ້ ຖ້າເຮົາບໍ່ປະຢັດຊິສ່ຳໃດເນາະ. ໂດຍ. ໂດຍ ພູດເຖິງຄົນທີ່ຊິເຂົ້າມາເນາະ ນິໄສໃຈຄໍເພິ່ນນີ້ ນິໄສໃຈຄໍ ຕ້ອງໃຈດີ ໃຈເຢັນ. ເພາະວ່າຂ້ອຍທຸກເນາະ ບາງທີມາເຈີບັນຫາບັດຮັບບໍ່ໄດ້ແບບນີ້ນະ. ເຈົ້າຄືບໍ່ບອກຂ້ອຍຕັ້ງແຕ່ທີແລກແບບນີ້ນະ ກໍບໍ່ຢາກໄດ້ຍິນຄຳນີ້ອະ. ຢາກໃຫ້ຄົນທີ່ເຂົ້າມາເບິ່ງຄລິບນ້ອງທີ່ແບບອອກໄປແບບວ່າເປັນແບບນີ້ແບບນີ້ນະ ເບິ່ງໃຫ້ຈົບ ວ່າຮັບໄດ້ບໍ່ເນາະ. ໂດຍ. ໂອ້ ຖ້າຮັບໄດ້ນີ້ຈັ່ງທັກເຂົ້າມາໂອ້ລົມ. ໂດຍ. ໂອ້ ຖືວ່າຊັດເຈນເນາະ. ໂດຍ. ພູດຈິງເຮັດຈິງທຸກຄົນເດ້ ແລ້ວກໍເອົາຈິງເນາະ. ໂດຍ. ເປັນຄົນໃຈດີໃຈເຢັນ ທີ່ຊິເຂົ້າມາຫາເຈົ້າ. ໂດຍ. ເຈົ້າເອງເດ້ຊະ ໃຈຮ້ອນໃຈເຢັນ? ຂ້ອຍເປັນຄົນແບບຕາມອາລົມນະ ຖາມວ່າຮ້ອນບໍ່ກໍບໍ່ຮ້ອນ ເຢັນກໍບໍ່ເຢັນ ແບບຄືແບບຖ້າເຈີມາແບບໃດກໍ ຖ້າມີປາກສຽງກໍຄືຊິຍ່າງໜີກ່ອນ. ໂອ້. ຊິເປັນຄົນຍ່າງໜີກ່ອນ ຊິບໍ່ແບບບໍ່ໂຕ້ຖຽງ ຊິຍ່າງໜີກ່ອນເລີຍ ແລ້ວໃຈເຢັນຄ່ອຍມາຄຸຍແບບນີ້. ໂດຍ ໂດຍ ໂອ້ ຈະເປັນແບບນີ້ເນາະ. ແມ່ນ. ຖ້າວ່າຜູ້ບ່າວຢາກມາຢ້ຽມມາຢາມເດ້ ສາວຄຳຫຼ້າ? ມາໄດ້ເດີ ຍິນດີຕ້ອນຮັບ. ວ່າງຕະຫຼອດ. ຍິນດີຕ້ອນຮັບເນາະ. ໂດຍ. ຂໍແຄ່ວ່າເພິ່ນມາດ້ວຍຄວາມຈິງໃຈ. ໂດຍ. ເພິ່ນຊວນໄປດິນໄປທ່ຽວເດ້ ເຈົ້າຊິມີເວລາບໍ່? ກໍຕ້ອງບອກລ່ວງໜ້າກ່ອນ ຊິໄດ້ລາງານຫັ້ນນະ ເພາະວ່າຂ້ອຍກໍເຮັດງານເນາະ. ແບບເນີ້ຍ. ລາໄດ້ບໍ່? ໂດຍ. ສູງສຸດລາໄດ້ຈັກມື້? ໄດ້ ແບບເງິນເດືອນນ້ອງເຮົາບໍ ຫຼືວ່າໃດ? ແບບວ່າເຈົ້າລາວຽກລາງານນີ້ສູງສຸດນີ້ ສູງສຸດບໍ? ລາໄດ້ສາມມື້ເອງ. ສາມມື້. ໂດຍ. ໂອ້ ຖ້າວ່າໄປທ່ຽວນີ້ກໍຄືໄປໄດ້ແຕ່ສາມມື້ເນາະ. ໂດຍ. ຕ້ອງນັດລ່ວງໜ້າກ່ອນ. ໂດຍ ໄດ້ແຈ້ງເພິ່ນລ່ວງໜ້າກ່ອນ. ໂອ້ ໂດຍ. ງານໜັກບໍ່ເຈົ້າເຮັດຢູ່ຫະ? ກໍຖາມວ່າໜັກກະບໍ່ໜັກ ເບົາກໍບໍ່ເບົານະ ບາງມື້ກໍມີໜັກບ້າງ ເບົາບ້າງແບບນີ້ ສະຫຼັບກັນໄປ. ກົດດັນຢູ່ບໍ່ເຮັດງານຢູ່ຫະ? ກໍກົດດັນນະ. ເປັນແນວໃດ? ກຣີດຢາວບໍ່ທັນ ເຖົ້າແກ່ດ່າ. ບາງທີເມື່ອຍ. ໂດຍ ເປັນບາງຊ່ວງເນາະ. ແມ່ນ. ຄືເຈົ້າກໍລ້ຽງລູກຄົນດຽວມາກໍໄດ້ 5 ປີແລ້ວເນາະ. ໂດຍ. ຖືວ່າມື້ນີ້ກໍຢາກມີຄົນມາຫາລ້ຽງຊ່ອຍ. ໂດຍ. ແຕ່ວ່າຂໍຄົນທີ່ຮັບໄດ້ເນາະ. ຮັບໄດ້ ແລ້ວກໍແພງລູກເຮົາເໝືອນລູກຕົວເອງແບບນີ້ ບໍ່ຕິແບບນີ້ ແຄ່ນີ້ກໍດີໃຈແລ້ວ. ໂດຍ ບໍ່ມີຫຍັງຫຼາຍເນາະ. ໂດຍ. ໂອ້ ສິ່ງທີ່ເຈົ້າບໍ່ມັກນີ້ມີຢ່າງດຽວນັ້ນເນາະ. ໂດຍ. ຄືຜູ້ຊາຍທີ່ແບບວ່າສູບຢາມ້າເນາະ ຄືບໍ່ເອົາເລີຍ. ໂອ້ ບໍ່ໃຫ້ໂອກາດເລີຍ. ບໍ່ ບໍ່ຕ້ອງມາໃກ້. ເຄີຍເຈີບໍ່? ເຄີຍເຈີມາແລ້ວ. ເຈີມາແລ້ວເນາະ. ໂດຍ. ເລີຍບໍ່ຢາກເຈີຊ້ຳສອງ. ໂດຍ. ຖ້າວ່າເຈົ້າມີສາມີອີກລອບນີ້ນີ້ ຈັດງານແຕ່ງບໍ່? ຊິບໍ່ຈັດດອກ ຊິເຮັດແຄ່ແບບເຮັດຕາມຮີດເລັກໆນ້ອຍໆນະ ບໍ່ເຖິງກັບວ່າໃຫຍ່ໂຕ. ໂດຍ ເຮັດຕາມປະເພນີລາວເສີຍໆເທົ່ານັ້ນແຫຼະ. ໂອ້ ຜູກແຂນນ້ອຍເນາະ. ໂດຍ. ແລະຖ້າໃນກໍລະນີທີ່ວ່າທາງຝ່າຍຊາຍເພິ່ນຢາກຈັດ ຢາກໃຫ້ເຈົ້າມີໜ້າມີຕາເດຊະ? ກະອັນນີ້ກະແລ້ວແຕ່ເພິ່ນ ກະຕາມໃຈເພິ່ນເນາະ. ກະເອົາທີ່ເພິ່ນແບບສະບາຍໃຈ ກໍບໍ່ວ່າຫຍັງ. ອົາຕາມເພິ່ນເລີຍເນາະ. ໂດຍ. ໂອ້ ໂດຍ ຜູ້ບ່າວຢູ່ໂຮງງານນະບໍ່ມີບໍ່? ບໍ່ມີ ມີແຕ່ຜົວເຂົາ. ເຈົ້າໄປໃສມາໃສ ຜູ້ບ່າວບໍ່ໄດ້ແຊວບໍ່? ແຊວແຕ່ຜົວເຂົາ ພໍຄຸຍໄປມາເປັນຜົວເຂົາກໍເລີຍຢ່າ. ໂອ້ ເນາະ ຜູ້ບ່າວໄປໃສເບິດ? ຊ່ວງນີ້ຜູ້ບ່າວຫາຍາກ. ມີແຕ່ຜົວເຂົາ ເພິ່ນວ່າທຸກຄົນ. ໂດຍ. ກໍເລີຍວ່າໂສດເນາະ. ໂດຍ ເອົາ ໂສດດີກວ່າຊະເນາະ. ໂດຍ. ຖ້າວ່າຄົນລອຍລູກລອຍເມຍມາຄຸຍນີ້ ຊິຕ້ອນຮັບຢູ່ບໍ່? ຄຸຍໄດ້ຢູ່ ແຕ່ວ່າບໍ່ເອົາມາເຮັດເປັນພໍ່ຂອງລູກ. ອໍ. ຖ້າບໍ່ຮູ້ຫາຄຸຍນະ ຖ້າຮູ້ແລ້ວຄືຊິບໍ່ຄຸຍເລີຍ. ອໍ. ເສຍເວລາ. ແມ່ນແຫຼະເນາະ ຄືເຮົາບັດຈິງຈັງເນາະ. ໂດຍ ເຮົາຈິງຈັງ ເຮົາຫາຄົນມາລ້ຽງລູກຊ່ອຍ ມາຊັບພອດເຮົາ ແບບໃຫ້ເຮົາສະບາຍຂຶ້ນ ເຮົາບໍ່ຢາກແຄ່ມາລົມຊົ່ວຄາວແລ້ວກໍໄປແບບນີ້. ໂດຍ ຂໍຄົນຈິງຈັງ. ໂດຍ ຈິງໃຈເນາະ. ທຸກມື້ນີ້ກະແມ່ລ້ຽງດ່ຽວເດີທຸກຄົນເດີ ເປັນແມ່ລ້ຽງດ່ຽວ ແຕ່ກະເກັ່ງເນາະເຈົ້ານີ້ ຫາເງິນແບບລ້ຽງລູກມາຄົນດຽວຈົນເຖິງທຸກມື້ນີ້ເນາະ. ໂດຍ. ມີຄວາມໃຝ່ຝັນຢູ່ບໍ່? ມີ. ເປັນແນວໃດ? ຄວາມໃຝ່ຝັນກໍຄືຢາກເປີດຮ້ານເປັນຂອງຕົວເອງ ຖ້າມີຄົນມາຊັບພອດນະ ຈະຢູ່ດູແລລູກກັບແມ່. ໂອ້ ເປີດຮ້ານຂາຍຫຍັງ? ຂາຍກັບເຂົ້າ ຫຼືວ່າຂອງຊຳແບບບ້ານໆເຮົາ ຂາຍຂອງແຫ້ງໄປນີ້ ວ່າອາຫານສົດກັບເຂົ້າໄປ. ນີ້ຄືຄວາມຝັນ. ໂອ້ ຖ້າວ່າເປັນໄປໄດ້ເນາະ. ໂດຍ. ເວົ້າບໍ່ໄດ້ເດ້ ເພື່ອອະນາຄົດເນາະ ມີສາມີເພິ່ນມາລົງທຶນລົງຮອນໃຫ້ເນາະ. ໂດຍ. ໂດຍ ໂດຍ ມື້ນີ້ກໍຖືວ່າເລີກວຽກມາຮຽບຮ້ອຍເນາະ. ໂດຍ. ໄດ້ມາເປີດໃຈຫາຄູ່ຊີວິດທຸກຄົນເດ້. ເຈົ້າຄືເປັນຄົນໂຕນ້ອຍແທ້ ນ້ຳໜັກເທົ່າໃດ? ນ້ຳໜັກຕອນນີ້ 45 ແຕ່ເປັນຄົນໂຕນ້ອຍ. ຄວາມສູງເຈົ້າເດ? ຄວາມສູງ 150. ໂອ້ ນີ້ໂຕນ້ອຍອຸ້ມງ່າຍ ຄັນວ່າທຸກຄົນເດ້. ໂດຍ ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ສາວຄຳຫຼ້າເນາະ. ໂດຍ. ມາເປີດໃຈຫາຄູ່ຫາຄີງ ກໍຂໍໃຫ້ສົມຫວັງເດີ. ໂດຍ ຂອບໃຈ. ສົມຮັກສົມຫວັງເນາະ ໃຫ້ພົບພໍ້ຄົນດີໆຫັ້ນແຫຼະເນາະ. ສາທຸ. ໂດຍ ໂດຍ ຈັ່ງໃດກໍຊິຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ໂດຍ. ໄວ້ໂອ້ລົມກັນໃນມື້ໜ້າເນາະ. ໂດຍ. ໂດຍ ສະບາຍດີເດີ. ສະບາຍດີ.